ຄ່ອຍຄ່ຳລົງແລງແລ້ວເດີພີ່ນ້ອງເດີ. ມື້ນີ້ມາຫາສາວລອຍ ມາຫາລູກເພິ່ນ ບຸນເພັງ ບຸນມີ ສາວລອຍ ພໍ່ໃຫຍ່ເກິ່ງ. ຄອບຄົວນີ້ເປັນຈັ່ງໃດແດ່ເນາະ? ບ້ານເຮືອນເພິ່ນສະອາດງາມຕາເດ້ພີ່ນ້ອງເນາະ. ເພິ່ນກໍປັດກວາດ ໂດນເພາະໂດນຜືນອີ່ຫຍັງ ເພິ່ນເອົາໄວ້ເປັນລະບຽບຮຽບຮ້ອຍດີຢູ່ເນາະ. ມື້ນີ້ມີຮູ້ຈັກວ່າບຸນເພັງໄປໃສເດີພີ່ນ້ອງເອີຍ. ຂໍກຳລັງໃຈ FC ສາວລອຍເນາະ FC ບຸນເພັງ FC ນ້ອງລາເພິ່ນ ພໍ່ແມ່ພີ່ນ້ອງ ບຸນມີ ຂໍກຳລັງໃຈເດີເນາະ. ປາດໂທ້ ຊິງໄຄເພິ່ນຊິຫົດໃຫ້ຢູ່ບໍ່ອັນນີ້ເນາະ ຄືມາຫ່ຽວແຮງແທ້. ເອົາຫົດເຊົ້ານີ້ ມື້ອື່ນຍັງຫົດອີກເນາະ. ໄປພີ່ນ້ອງ ເປັນຈັ່ງໃດກໍເຮົາມາຕິດຕາມເບິ່ງນຳກັນເດີ. ໃຜທີ່ຮັກແພງສາວລອຍກໍດີເນາະ ຫຼືວ່າບໍ່ຮັກແພງກໍດີເນາະ ຂອບໃຈເບິດທຸກຄົນ ຂອບພະຄຸນເບິດທຸກທ່ານເດີ. ກົກມະມ່ວງເພິ່ນເລີ່ມເປັນດອກອອກມາແລ້ວນີ້ເດ້. ປ້າບັງເຮົາມາມື້ນີ້ກະຄືເຮົາມາອັບເດດເນາະ ມື້ນີ້ເພິ່ນເຮັດອີ່ຫຍັງ ເພິ່ນກິນເຂົ້າແລງ ກິນເຂົ້າຫງາຍກັບຫຍັງ. ນີ້ພຸ້ນ ປາໂທ້ ໝໍ້ນ້ອຍໆ ພົດບອກໆ ຢູ່ທາງພຸ້ນນະເນາະ. ໄປທຸກຄົນ ເຮົາມາເບິ່ງນຳກັນ. ອັນນີ້ຄືແຕກຕ່າງຈາກບ້ານນ້ອງສາຍຟ້າ ຄືພໍ່ໃຫຍ່ເກິ່ງເພິ່ນເຮັດເນາະ. ຫຼັກໂຕນີ້ຈະເປັນຫຼັກໃຫຍ່ ຢູ່ບ້ານສາຍຟ້າລະບໍ່ມີຫຼັກໃຫຍ່ເນາະ ກໍເລີຍເອົາໄມ້ແບບດຽວກັນໃສ່ເລີຍ. ສະບາຍດີ ສະບາຍດີ ສະບາຍດີບຸນມີ. ເອີຍ ຫາກະຕື່ນ ມີສະບາຍເປັນຫວັດແລ້ວອີ່ຫຼ້າເອີຍເນາະ. ແນວນັ້ນແຫຼະ ມີລູກ ຢ່າເອົາລູກແຕ່ນ້ອຍເດີ ເທີນາເດີ. ຢ່າໃຫ້ບຸນມີເອົາລູກແຕ່ນ້ອຍ ເອົາຜົວແຕ່ນ້ອຍຄືແມ່ເດ້ ຊິໄດ້ຍະແບບແມ່ເດ້. ໃຫ້ຮຽນໜັງສືກ່ອນເນາະ ໃຫ້ມີຄວາມຮູ້ກ່ອນ. ເພິ່ນໄປທາງເລີແລ້ວຊະ? ເຮັດກິນແລ້ວແລ້ວ ລ້າງ ລ້າງຖ້ວຍລ້າງຊານບໍ່? ລ້າງຖ້ວຍ. ບຸນເພັງໄປເຊີແລ້ວ ບຸນເພັງ? ໄປເອົາຟືນ ໄປຕັດຟືນ. ກັບໃຜ? ພໍ່ຮະ? ພໍ່ນັ້ນລະ. ແນວບຸນເພັງໄປເຊີດຽວນີ້? ເພິ່ນມາແຕ່ຕັດຟືນ. ໂອ້ ບຸນເພັງຢູ່ເຮືອນ. ເພິ່ນໄປຫຼິ້ນພຸ້ນ. ໂອ້ ບຸນເພັງນະໄປຫຼິ້ນ ພໍ່ແມ່ພີ່ນ້ອງກໍເລີຍບໍ່ເຫັນຊ້ຳ ມີແຕ່ບຸນມີເນາະ. ເອົາລູກໄປນຳ ເຮັດຢູ່ເຮັດກິນໄປນຳເນາະ. ຜົວໄປເຊີ ຜົວເຈົ້າຫາ? ໃຊ່ແລ້ວ ຜົວຄຸນ ຜົວຄຸນນາງລອຍ. ໂອ້ ຄຸນນາງລອຍເພິ່ນຕົ້ມປາຂໍໄວ້ຖ້າຜົວນະຄັບ. ໂອ້ຍ ໄດ້ປາຂໍໃຫຍ່ແທ້ເນາະ. ເປັນຕາແຊບແທ້ເດ້ ຊິໄດ້ມາກິນເຂົ້າແລງນຳເພິ່ນມີຈັກແລ້ວມື້ນີ້. ເຄີຍກິນນຳຢູ່ບໍ່? ກິນແລ້ວ. ໂອ້ຍ ພໍດີໝົດແທ້ໆ ເຈົ້າ ປາຂໍໃຫຍ່ເຈົ້ານີ້. ເພິ່ນເລີຍໄປຫາປາຂໍໃຫຍ່ນີ້. ປ້າ ຜົວເຈົ້າຄືໝານແທ້ ໄດ້ປາຂໍໃຫຍ່ເນາະ. ໂອ້ຍ ແກງກະແກງໃສ່ໝໍ້ນ້ອຍແທ້ນີ້. ມັນຊິມີເຕັມບໍ່ໝໍ້ນີ້? ໃສ່ຜັກນຳລະບໍ່ນີ້? ປ້າຍ ຜັກຫອມນ້ອຍກະກິນໄດ້ຢູ່ບໍ່? ປາຕິໂທ ໄປພີ່ນ້ອງ. ຜັກຫອມນ້ອຍໄດ້ໃສ່ແຫຼະ. ບໍ່ໄດ້ກິນຊະບໍ່? ຄ່ອຍໆເດີ ໄມ້ທັງໂຫລູກຊິແຫຼະ. ໂອ້ຍ ບຸນມີເອີຍ ມີຖືລູກບໍ່ແຮນເຊາະ? ອີ່ຕົນມັນເດ້ ຢ່າມັນຖືແຮນເຊາະຈ້ະ. ອາບນ້ຳບໍ່? ຕະຫຼອດ ຕະຫຼອດ ໄມ່ໄດ້ອາບນ້ຳແຕ່ເຫິງ. ເຈົ້າຄືມີອາບຕັ້ງແຕ່ເວັນພຸ້ນ. ມາແຕ່ຕັດຟືນ. ແລ້ວຊິອາບນ້ຳ. ຕັດຟືນແລ້ວ ໜຶ້ງເຂົ້າແລ້ວ ເຂົ້າແລ້ວ ລ້າງຖ້ວຍ. ບັດນີ້ເລີຍຊິອາບນ້ຳ. ໂອ້ຍ ໜາວປານນີ້ ເປັນຂ້ອຍນີ້ມີອາບກະຢ່າເດີ. ໃຄຢູ່ຄົນມີລູກມີຜົວນີ້ຕ້ອງອາບນ້ຳແນ່ເນາະ. ຄັນຜູ້ບ່າວໂສດມີອາບນ້ຳກະຢ່າແຫຼະເນາະ ບຸນມີເນາະ. ເຮັດຫູໄດ້ຍິນແດ່ຕິ ເຮັດຄືໄມ່ໄດ້ຍິນກັນຕິ. ເພິ່ນໄດ້ແມ່ພອຍແລ້ວຕິເນາະ. ໂອ້ຍ ແມ່ພອຍກໍໄດ້ໃໝ່ເລີຍ. ມື້ອື່ນໜ້າຈະແປນເອີເຕີດຢູ່ ເບິ່ງຄັກແລ້ວນີ້. ເຕັມແລ້ວເດ້ຄຸຮະ. ເອົາເສື້ອຄັນສາມບໍ່? ຖອດເສື້ອນີ້ເລີຍແມ່ນບໍ່? ເອົາ ຊ່ອຍໆ ຢ່າຖາມ ເມື່ອຍກໍອົດເອົາເດີ. ນີ້ແຫຼະຄົນມີລູກມີຜົວ ມີໃສ່ຜົວ. ມີຜົວແຕ່ບໍ່ໃສ່ຜົວ ມີຜົວໃສ່ບໍ່ໄດ້. ເອົາ ເຮັດເອງຊະ ເຈັດໜ່ວຍໂພ ໂພໃຫ້. ນີ້ມັນກໍລໍບາງ ຖ້າເຮົາເຮັດຫ່າງ ໂອ້ ມັນຊິງະງັບງະງັບ. ມັນຈະ ຕົວນີ້ມີບັນຫາພ້ອມ ຕົວນີ້ມັນງັບພ້ອມ. ທໍ່ມັນ ເພາະວ່າມັນບິດເນາະ ເວລາເຮົາສູບນະ. ເພາະວ່າປາຍຕົວນີ້ມັນບິດ ມັນກາຍຕົວນີ້ມັນກໍເລີຍງັດ. ໂອ້ ແລ້ວບັດນີ້ນ້ຳໜັກມັນກໍບໍ່ໄດ້ຊ່ວງເນາະ. ແມ່ນໆ ອັນນີ້ປຽບສະເໝືອນວ່າຢູ່ເຄິ່ງກາງ. ແມ່ນ ທາງໜ້າກໍໜັກແລ້ວ ທາງນີ້ແຮງເບົາ ແຮງສັ້ນນະ. ໄມ້ແຮງສັ້ນ ມັນແຮງໜັກ. ຄັນເອົາຢູ່ປະມານນີ້ເນາະ. ປະມານນີ້ ປະມານນີ້. ຕິດເສົາແຮງດີ ເຫັນວ່າຂອງລັດຖະບານເຂົາເຮັດ ເຂົາຊ່ອຍ ສ່ວນຫຼາຍຕິດເລີຍເນາະ. ຕິດເລີຍ ຕິດຂຶ້ນເສົາເລີຍ. ແຕ່ນີ້ກໍຫອບຂຶ້ນໄດ້. ໃຫ້ເຄື່ອງຫາໃໝ່. ແຕ່ວ່າຫ້ອງນ້ອງບຸນ ຫ້ອງນ້ອງບຸນນັ້ນ ຫ້ອງນ້ອງສາຍຟ້າກໍຫ່າງຄືກັນເດ້ ແຕ່ວ່າຫ່າງບໍ່ສ່ຳນີ້. ຂຸດເຂົ້າອີກ. ແມ່ນ ຂຸດເຂົ້າອີກ ຂຸດໄດ້ຢູ່ ເພາະວ່າ ເພາະເຮົາຍັງບໍ່ທັນໄດ້ຝັງເນາະ. ແມ່ນ ໃນໃຈຢາກໃຫ້ມັນຈ້ຳໆ. ດຽວມື້ອື່ນແກ້ໃໝ່ຕົວນັ້ນເນາະ. ໃຫ້ປ້ຳຊ່ອຍບໍ່? ມີເຮືອຊ່ອຍບໍ່? ຢ່າຖາມ ກະບອກແດ່ຕິ ປ້ານົງເພິ່ນຊິຊ່ອຍເດ້ຫະ. ມາຊິຊ່ອຍ. ດຽວມັນເຮັດໃຫ້ ມັນຕິງເນາະ ມັນເຮັດໃຫ້ສູບບໍ່ມ່ວນນະນະ. ຖ້າໄມ້ສ່ຳນີ້ເຂົ້າກັບຮ່ອງນີ້ພໍດີ ມັນຊິເຮັດໃຫ້ແບບ ແໜ້ນຕຶກ. ເອີ ແໜ້ນຕຶກ ແລ້ວເຮົາກໍ ແຕ່ແບບ ຄ່ອຍໆ ແມ່ນ ມັນເມື່ອຍແລ້ວ ເມື່ອຍ. ທັງອັນນີ້ມັນສັ້ນນຳເນາະ ແມ່ນບໍ່? ເອີ ມັນສັ້ນ ມັນບໍ່ໄດ້ຊ່ວງ ມັນຄືເຈົ້າວ່າ ລະດັບໄປທີ່ ໃສ່ໄດ້ເດີບາດ ໃສ່ນ້ອງລອຍເດີ. ເອົາອີກຜູ້ສຸດທ້າຍເນາະ. ເຈົ້າຊິອາບນ້ຳບໍ່? ອາບນ້ຳ. ມາສູບໄວ້ໃຫ້ຄູ່ສຸດທ້າຍ. ສາມຄູ່ນີ້ ສາມຄູ່ສີ່ຄູ່ນີ້ຖືວ່າພໍແມ່ນບໍ່ ອາບນ້ຳ? ລະວັງເດີ ໃຜມັກຫຼາມເຮົາເຄາະໄກ່ລະໝົດເລີຍ. ຕົ້ມຍັງນະ? ໂອ້ ເອົານ້ຳອັນນີ້ຕົ້ມເລີຍແມ່ນບໍ່? ໂອ້ ບໍ່ ຄັນມັນບໍ່ເປັນເກືອກໍຕົ້ມໄດ້ຢູ່. ຄືຂອງເຮົາຢູ່ເຮືອນນະ ມັນບໍ່ປານໃດ ມັນເປັນເກືອເນາະ. ມັນຈະເຄັມ ມັນເປັນເກືອ. ມັນ ພີ່ນ້ອງຄິດວ່າມັນເປັນຍ້ອນຫຍັງກໍລອງຄອມເມັນແດ່ເດີ. ມັນເປັນອັນສີຂາວໆຂຶ້ນມາ ແລ້ວກໍຕິດໝໍ້ ແບບເຮົາອັນໜຶ້ງເຂົ້າອັນຢູ່ໃນໝໍ້ໜຶ້ງຫັ້ນນະ ຕິດເລີຍ ຕິດເລີຍ. ດົນໆໄປແຮ່ງກ້າມໄປເລື້ອຍໆ ພີ່ນ້ອງ. ໂອ້ຍ ເມື່ອຍຢູ່ເດີ ສົມມາພາໂຄນຢູ່ເນາະ. ເຕັມ ເອີ ໂອ້ ສາວລອຍເພິ່ນຂອບໃຈເດ້ ພໍ່ແມ່ພີ່ນ້ອງເອີຍ. ໃຫ້ຂ້ອຍຖືກຫວຍແດ່ ພໍໄດ້ຊ່ອຍຄົນຕະຫຼອດໄປ. ມື້ແລງຈວດເລກເພິ່ນເລີຍ ສາວລອຍ ມື້ແລງ. ຂ້ອຍນຳຫາຖາມຄົນມານີ້ ສາມຫຼັງຄາເຮືອນ ສີ່ຫຼັງຄາເຮືອນນີ້ໄດ້ວ່າເລື່ອງເລກນີ້. ບໍ່ແມ່ນຫຍັງດອກ ຊ່ວງນີ້ຊັອດແດ່ ກໍເລີຍເພິ່ງພາສິ່ງສັກສິດ. ເອີ ບາງເທື່ອເພິ່ນຊ່ອຍໄດ້. ວ່າຊິໄດ້ເງິນຊື້ນ້ຳມັນໄປຫາເລາະຖ່າຍຄລິບນີ້ແຫຼະພີ່ນ້ອງເອີຍ. ເປັນຈັ່ງໃດບຸນມີ ເປັນຍັງບໍ່ສະບາຍບໍ່? ເປັນໄອຄືຜູ້ໃຫຍ່ເດີບາດນີ້. ຍັງບໍ່ດີໄອ ຍັງດີໄຂ້ເນາະ. ຫງຸດຫງິດແລ້ວນະ ຫງຸດຫງິດແລ້ວ. ອາບນ້ຳບໍ່? ເພິ່ນໄດ້ປາຄໍ່ໃຫຍ່ເດ້ບ່າວນົງເອີຍ. ໃສ່ໆ ໄປເບິ່ງດູຫັ້ນ. ໂອ້ ຊິບໍ່ກິນເຂົ້ານຳ ຫັ້ນແຫຼະ ຈັ່ງວ່າຊິໄດ້ກິນເຂົ້າຢູ່ເຮືອນເພິ່ນເດ້ນີ້. ບໍ່ຕ້ອງເມືອເຮືອນດອກເນາະ. ເຮົາກໍກິນເຂົ້າຢູ່ນີ້ແຫຼະ ຈັ່ງເມືອເນາະ. ເບິ່ງມາພໍດີເລີຍ. ເຫຼືອແຕ່ຫົວ. ຂ້າລາວຫັ້ນແຫຼ້ວ. ນີ້ ໂອ້ ປາຄໍ່ໃຫຍ່. ເພິ່ນວ່າຜົວເພິ່ນໄປຫາເດ້ຫະ. ໂອ້ ຜົວເພິ່ນຕ້ອງວ່າຫາໝານອີ່ຫຼີ. ອັນຜົວລາວຫາ ບໍ່ມີສິດກິນແລ້ວເຮົາ ເນາະ. ຢ້ານຖືກໄມ້ຄ້ອນລະຢູ່ເນາະ. ຫາມາເມື່ອຍໆ ເອີ ຊິມາກິນຈັ່ງໃດ. ຕາຍຄັກ. ສາວລອຍວ່າອະນຸຍາດໃຫ້ກິນໄດ້ ວ່າຜົວພັດມີອະນຸຍາດ. ຢ້ານຖືກໄມ້ຄ້ອນລະຢູ່ ເບິ່ງຄັກຢູ່ແລ້ວນີ້. ບໍ່ວ່າຕິເນາະ ອ້າຍເຄື່ອງໃຈດີຢູ່. ເຄື່ອງລາວໃຈດີຢູ່ດອກເນາະ ບຸນມີ. ບຸນມີກໍໃຈດີຢູ່ບໍ່ ບຸນມີນີ້ເຮີ. ໂອ້ຍ ມີສະບາຍວັດ ດູລາເອີຍ. ເປັນຈັ່ງໃດ ຄືມາເຮັດ ບໍ່ສະບາຍບໍ່? ຄືມາເຮັດເປັນຕາເມື່ອຍນຳແທ້ ບຸນມີ. ກະຕື່ນແຕ່ນອນ ປ້າດ ໂຕແມ່ພີ່ນ້ອງ ເມື່ອຍໄດ້ສູບນ້ຳ. ເມື່ອຍ. ເມື່ອຍ ເມື່ອຍ ເຖິງຊິ ໄປສູບນ້ຳແລ້ວໜຶ້ງເຂົ້າ ລ້າງຖ້ວຍ. ອາບນ້ຳອີກບາດນີ້. ອາບນ້ຳອີກ. ເອົາ ອາບນ້ຳແລ້ວກໍເຢັນສະບາຍ ແລ້ວກໍນອນພັກຜ່ອນເນາະ. ພັກຜ່ອນ ພັກຜ່ອນຫຼາຍໆ ຮັກສາສຸຂະພາບຕົວເອງເນາະ. ເອີ ບຸນມີບຸນເພັງຄືກັນ. ເອີ ຈັ່ງຊີ້ເນາະ. ແມ່ນ ໄດ້ຄອບຄົວໄດ້ຍາກເນາະ. ຍາກແລ້ວ ຄັນບໍ່ຊ່ອຍງານເລັກງານນ້ອຍນີ້. ຄັນຊິເຮັດແຕ່ແມ່ເຮັດກະ ແມ່ບໍ່ໄຫວເນາະ. ມີໄຫວ ຄັນຊິເຮັດແຕ່ຜົວກະມີໄຫວ. ຕ້ອງຊ່ອຍກັນ. ຂ້ອຍຕ້ອງເລືອກຄົນດີໆ ວ່າຊັ້ນ ເນາະ ບໍ່ໄຫວແລ້ວ. ຄັນມີລູກແບບນີ້ແຮງເຕັກນີ້ນະ ແຮງເຕັກແບບເປັນພາລະເນາະ. ຄັນແຕ່ລະເດືອນນີ້ຂ້ອຍຕ້ອງຖາມຜົວ ຖາມຜົວພຸ້ນນະ ຂ້ອຍຕ້ອງຖາມເມຍແລ້ວວ່າ ຂ້ອຍບົກຜ່ອງຫຍັງບໍ່ ຈະໄດ້ປ່ຽນແປງ ຈະໄດ້ປ່ຽນແປງ. ບຸນມີໄອຄືຜູ້ໃຫຍ່ເລີຍບາດນີ້. ເປັນຫວັດເນາະ ເປັນໄອເລີຍ ໂຕ ເປັນຫວັດເປັນໄອເດ້ບາດນີ້ ຂີ້ມູກກໍຍ້ອຍອີກ ບຸນມີເອີຍ. ເຖິງເພິ່ນແລ້ວຈະຍັງດີ. ບໍ່ໃຫ້ກິນຫວານກິນຫຍັງແລ້ວບາດນີ້. ເອົາ ຂ້ອຍມາເບິ່ງສວນເຈົ້າກ່ອນ. ໄປເບິ່ງລູກ. ເປັນຕາງາມຢູ່ເດ້ພີ່ນ້ອງ. ປ້າດ ຜັກບົວເພິ່ນ ຂຽວງາມ ຂຽວງາມແລ້ວ ຜັກກໍໄດ້. ອ້າວ ຈະນອນນີ້ລະບໍ່ນີ້? ມະເຂືອກຳລັງຂຶ້ນເນາະ. ເອີຍ ໂດຍ ບຸນມີ ໃຊ້ເວລາດົນ ເອີຍ ຢູ່ສວນບ້ານນ້ອງກໍ ສົງໄສຈະນອນນີ້ແລ້ວ. ລຸກແຕ່ນອນແລ້ວນະນີ້ນະ. ລຸກແລ້ວ. ເອົາ ຂ້ອຍລ້າງໃຫ້ເພິ່ນຖ້ວຍ. ໂອ້ຍ ແມ່ເຫັນບຸນເພັງເນາະ ບຸນເພັງກໍໄປຫຼິ້ນແລ້ວພີ່ນ້ອງເອີຍ. FC ຊິຖາມຫາລະ ບຸນເພັງໄປໃສ? ອາບນ້ຳແລ້ວ ຂ້ອຍອາບ. ອາບແລ້ວໄປແລ້ວ. ໂອ້ຍ ອາບນ້ຳແລ້ວ ອາບນ້ຳ ຢາກໄປໂຮງຮຽນ. ມື້ນີ້ວັນເພີຂອງມື້ນີ້ຫະ ລືມແລ້ວເດ້ຫະ. ມື້ນີ້ວັນສຸກເດີ ມື້ນີ້ເດີ ເສົາ ອາທິດ ວັນຈັນ ຍັງອີກສາມມື້ເດ້ ສາມມື້ເພິ່ນຊິໄປໂຮງຮຽນວັນຈັນ. ວັນຈັນ. ມື້ອື່ນວັນເສົາ ເສົາ ວັນອາທິດ ວັນຈັນ ແລ້ວເພິ່ນຊິໄປໂຮງຮຽນເດ້ເນາະ ຕອນເຊົ້າ. ບ່າວບ້າງກໍຊິໄດ້ຊື້ປຶ້ມມາໃຫ້ເພິ່ນເດ້ພີ່ນ້ອງເອີຍ ເປັນກຳລັງໃຈໃຫ້ເດີ ເບິ່ງຄລິບໃຫ້ຫຼາຍໆເດີທຸກຄົນ ຢ່າຂ້າມໂຄສະນາເດ້ ກັນຢາກໃຫ້ເພິ່ນໄດ້ປຶ້ມເນາະ ຊິຊື້ປຶ້ມມາໃຫ້ເພິ່ນ ພໍໄດ້ໄປໂຮງຮຽນນັ້ນແຫຼະເນາະ ເພື່ອເພິ່ນມີຄວາມຮູ້. ຄັນ ໄປໂຮງຮຽນແລ້ວ ແມ່ໄມ່ມີຄວາມຮູ້ກໍຢ່າເນາະ ຂໍແຕ່ລູກມີຄວາມຮູ້. ຄັນແມ່ດຸກໍໄປຮຽນນຳກັນເດີ. ໂອ້ຍ ບໍ່ແລ້ວ. ແລ້ວແຕ່ບຸນມີບໍ່ໄປ? ບຸນມີໄປນຳ ບຸນເພັງບໍ່? ເນາະ ຄົນເກັ່ງເນາະ ດີໄວເດີ. ບຸນເພັງເມືອກ່ອນຈັ່ງຊິເອົາ. ເພິ່ນລະຊິເອົານ້ອງອີກເນາະ. ເອົາ ອົດເອົາແຫຼະ ເພິ່ນລະເຈົ້າເອົາຜົວແຕ່ນ້ອຍ ເພິ່ນນຳວ່າຈະໄດ້ຜົວແຕ່ນ້ອຍ ເພາະວ່າລຳບາກ. ໂອ້ຍ ລຳບາກ ແຕ່ລຳບາກ. ອົດເອົາ ອົດເອົາ ສູ້ຊົນດີ້ນລົນ. ບໍ່ໄດ້ຄິດ ບໍ່ໄດ້ຄິດໄດ້ເອົາຜົວ ເຮັດຫຍັງເນາະ ເຮັດກິນ ເຮັດກິນ ລ້າງຖ້ວຍ ລ້າງ ເຮັດກິນ ລ້າງຖ້ວຍ ລ້າງບ່ວງ ເອົາລູກ ເອົາລູກ ແຕ່ງຜ້າເຂົ້າອີກ. ແຕ່ງຜ້າເຂົ້າໃຫ້ຜົວ ກິນ ເປັນທຳມະດາ. ຂ້ອຍຂາຍດອກ ຂ້ອຍເຮັດກິນກໍເປັນ. ເຈົ້າເຮັດກິນກໍເປັນ ເອົາລູກກໍໄດ້ ໄດ້. ເອົາ ໄປນັ້ນແຫຼະ ອົດເອົາແຫຼະ ໄດ້ຜົວແລ້ວເຮັດຈັ່ງໃດເນາະ. ອົດເອົາ ສູ້ທົນໄປນຳກັນນັ້ນແຫຼະ ເພື່ອລູກເພື່ອເຕົ້າ ໄດ້ເຂົ້າມາແລ້ວກໍລ້ຽງໄປນີ້ແຫຼະ ເຮັດແນວເລີຍ ຕາມບ້ານຕາມເມືອງເຮົານີ້ແຫຼະ ຮອດຍາມເຫັນ. ໂອ້ຍ ຂ້ອຍຢາກກິນໝາກຫຸ່ງເດ້. ອ້າວ ຢາກກິນໝາກຫຸ່ງນີ້ແຫຼະ ໝາກຫຸ່ງກໍໄດ້ແຕ່ໝາກຫຸ່ງນ້ອຍລະບາດນີ້ ໝາກຫຸ່ງອ່ອນໆ. ໝາກຫຸ່ງນີ້ຢູ່ເມືອງຫັ້ນແຫຼະ. ມີແຕ່ຢູ່ເມືອງແຫຼະ. ເອົາ ບຸນມີ ບຸນມີຢ່າໄຫ້ຢ່ານອນນີ້ລະບໍ່ ຫຼືວ່າມີສະບາຍ? ໂອ້ຍ ຄືເປັນຈັ່ງຊັ້ນເນາະ. ເອີຍ ມີແອບ ມີແອບ ຄົນເກັ່ງ. ບຸນມີນະມີສະບາຍແຫຼະພີ່ນ້ອງເອີຍ ທີ່ວ່າເປັນອັນນີ້ ເດັກນ້ອຍຫາເປັນໄຂ້ເປັນໜາວ ແມ່ນ ເປັນໄຂ້ເປັນໜາວຕະຫຼອດ. ເອົາ ເປັນເລີຍນະ ເພິ່ນມີໝອນເດີກະໂຕເນາະ. ແມ່ນ ມັນບໍ່ດີ. ເອົາ ກິນຢາຊະເດີ ກິນຢາລະດີໄວເນາະ. ກິນຢາເລີຍ ສາມເທື່ອກິນ. ກິນອີກມື້ແລງກະ. ເອົາ ມື້ອື່ນຄັນບໍ່ຄາວຽກອີ່ຫຍັງກະຊິມາແວະຫາເພິ່ນທຸກຄົນ. ບໍ່ນຳໄປໃສ? ໄປດົງເຫັນຄືກັນ. ດົງເຫັນ. ເອົາ ວິດີໂອໜ້າພົບກັນໃໝ່ທຸກຄົນ ກັບກ່ອນສາວລອຍ. ມື້ອື່ນເດ້ຈ້ະ. ມື້ອື່ນກະສົງໄສໄປພຸ້ນຄືກັນ ຄັນມາກະຊິຄ່ຳສ່ຳນີ້ແຫຼະ. ເອົາ ບາຍບາຍສາວລອຍ ຂອບໃຈ ສະບາຍດີ. ບາຍບາຍ ສະບາຍດີບຸນເພັງ ບຸນມີ ບາຍບາຍ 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 ຄົນເກັ່ງ ດີໄວເດີ ດີໄວເດີ ບຸນມີເດີ ດີໄວ ອ້າຍຊິເຮົາມາຫາອີກເດີ ດີໄວ ຈັ່ງກິນຂະໜົມເນາະ ອ້າຍຊື້ຂະໜົມມາໃຫ້ເດີ. ເປັນຕາແພງເດ້ທຸກຄົນ. ໄປ ກັບກ່ອນເດີພີ່ນ້ອງ ຂອບບຸນຂອບຄຸນ FC ແລະ ທີ່ຮັບຊົມ ແລະ ໃຫ້ກຳລັງໃຈຕະຫຼອດມາເດີພີ່ນ້ອງເອີຍ. ໄປ ບ່າວບ້າງກັບກ່ອນເດີ ບັດນີ້ເດີ ເປັນກຳລັງໃຈໃຫ້ກັນແດ່ເນາະ ກຳລັງໃຈໃຫ້ບ່າວບ້າງເດີພີ່ນ້ອງ. ໄປຫາອັບໂຫຼດຄລິບຢູ່ເມືອງຊົນກ່ອນບັດນີ້. ສະຫວັດດີຄັບ.